ຖືວ່າທາງພວກເຮົາກໍແມ່ນທີມງານມາຈາກປະເທດລາວ ເປັນພາກລັດເນາະ ພາກລັດ. ສ່ວນຂ້າພະເຈົ້າກໍແມ່ນມາຈາກນະຄອນຫຼວງພະບາງເນາະ ກໍຮູ້ສຶກມີຄວາມພາກພູມໃຈເນາະ ທີ່ໄດ້ມີໂອກາດມາເຂົ້າຮ່ວມກອງປະຊຸມເມືອງແຫ່ງການຮຽນຮູ້ເນາະ ຄັ້ງທຳອິດຢູ່ປະເທດໄທເນາະ ເຊິ່ງເມືອງແຫ່ງການຮຽນຮູ້ນີ້ກໍຖືວ່າມີຄວາມໝາຍສຳຄັນຫຼາຍເນາະ. ສະນັ້ນນະຄອນຫຼວງພະບາງເນາະ ກໍເຫັນໄດ້ວ່າພວກເຮົາກໍມີຄວາມຈຳເປັນເນາະ ໃນຕໍ່ໜ້າເນາະ ພວກເຮົາຈະໄດ້ຄົ້ນຄວ້າເນາະ ເປົ້າໝາຍແນວທາງ ເພື່ອຈະນຳເອົາບົດຮຽນເນາະ ບົດຮຽນເມືອງແຫ່ງການຮຽນຮູ້ຢູ່ໃນບັນດາເມືອງຂອງປະເທດໄທເນາະ ເພື່ອຈະໄດ້ຄົ້ນຄວ້າເນາະ ເປັນແນວທາງ ເພື່ອຈະກຳນົດເນາະ ນະຄອນຫຼວງພະບາງຫັ້ນເປັນເມືອງ ເປັນສະມາຊິກເນາະ ເພື່ອຂໍໃຫ້ເພິ່ນພິຈາລະນາເປັນສະມາຊິກເມືອງແຫ່ງການຮຽນຮູ້ເນາະ ໃນຕໍ່ໜ້າເນາະ. ສະນັ້ນສະເພາະຢູ່ນະຄອນຫຼວງພະບາງເນາະ ກໍຈະໄດ້ຖອດຖອນບົດຮຽນ ໂດຍສະເພາະແມ່ນເມືອງແຫ່ງການຮຽນຮູ້ນີ້ເນາະ ກໍມີຫຼາຍດ້ານເນາະ ທີ່ເພິ່ນຈັດຕັ້ງປະຕິບັດຜ່ານມາ ຖືວ່າມີຜົນສຳເລັດເນາະ ໂດຍສະເພາະແມ່ນການຮຽນຮູ້ຕະຫຼອດຊີວິດເນາະ ແລ້ວກໍອັນທີສອງກໍແມ່ນການຮຽນຮູ້ທາງດ້ານເສດຖະກິດ ວັດທະນະທຳ ສັງຄົມເນາະ ແລ້ວກໍດ້ານອື່ນໆເນາະ ທີ່ເຫັນວ່າມີຄວາມສຳຄັນຫຼາຍ. ສະນັ້ນຢູ່ນະຄອນຫຼວງພະບາງ ພວກເຮົາກໍຍິນດີເນາະ ເພື່ອຈະນຳເອົາບົດຮຽນດັ່ງກ່າວນີ້ເນາະ ເພື່ອໄປຜັນຂະຫຍາຍເນາະ ຢູ່ນະຄອນຂອງພວກເຮົາເນາະ ໃຫ້ໄດ້ເຂົ້າເປັນສະມາຊິກໃນອະນາຄົດອັນໃກ້ນີ້ເນາະ. ສະນັ້ນສະເພາະຢູ່ນະຄອນຫຼວງພະບາງນີ້ກໍມີຫຼາຍຢ່າງເນາະ ທີ່ມີເງື່ອນໄຂທີ່ຈະສ້າງເປັນເມືອງແຫ່ງການຮຽນຮູ້ເນາະ ເປັນຕົ້ນແມ່ນເມືອງຫຼວງພະບາງນີ້ກໍໄດ້ຮັບຮອງເນາະ ເປັນເມືອງມໍລະດົກໂລກເນາະ ນັບແຕ່ປີ 1995 ເນາະ ເປັນຕົ້ນມາ ມາຮອດປັດຈຸບັນນີ້ກໍຄົບຮອບ 30 ປີເນາະ. ສະນັ້ນຢູ່ຫຼວງພະບາງກໍຖືວ່າເປັນເມືອງໜຶ່ງທີ່ມີວັດທະນະທຳອັນເກົ່າແກ່ເນາະ ເຮືອນຊານບ້ານຊ່ອງ ຫຼືວ່າຕຶກອາຄານຕ່າງໆເນາະ ກໍໄດ້ຂຶ້ນບັນຊີມໍລະດົກໂລກເນາະ ຖືວ່າມີ 611 ຫຼັງເນາະ ແລ້ວກໍອີກດ້ານອື່ນເນາະ ກໍເປັນຕົ້ນແມ່ນເວົ້າເລື່ອງວັດວາອາຮາມເນາະ ແລ້ວກໍສິລະປະວັນນະຄະດີເນາະ ອາຫານຕ່າງໆເນາະ ອັນນີ້ກໍເປັນເອກະລັກຂອງຫຼວງພະບາງເນາະ ເຊິ່ງ ແລ້ວກໍສະຖານທີ່ທ່ອງທ່ຽວເນາະ ນ້ຳຕົກຕາດກວາງຊີ ເຫັນໄດ້ວ່າເນາະ ໄລຍະຜ່ານມາ ນະຄອນຫຼວງພະບາງຂອງພວກເຮົາກໍມີນັກທ່ອງທ່ຽວເນາະ ຢາກມາສົນໃຈເນາະ ມາຮຽນຮູ້ເວົ້າເລື່ອງດ້ານວັດທະນະທຳເນາະ ເວົ້າເລື່ອງສິລະປະວັນນະຄະດີເນາະ ເວົ້າເລື່ອງອາຫານເນາະ ອາຫານຕ່າງໆ ພວກເຮົາຈະມີເອກະລັກສະເພາະຂອງທ້ອງຖິ່ນຂອງພວກເຮົາເນາະ. ຫຼາຍປະເທດ ຫຼາຍແຂວງເນາະ ກໍໄດ້ມາຮ່ຳຮຽນເອົາເນາະ ອັນນີ້ກໍເປັນເງື່ອນໄຂທີ່ດີເນາະ ເພື່ອເຮົາຈະໄດ້ສ້າງເມືອງແຫ່ງການຮຽນຮູ້ໃນອະນາຄົດເນາະ ເພື່ອໃຫ້ບັນລຸຕາມຈຸດປະສົງລະດັບຄາດໝາຍເນາະ. ທັງໝົດເຫຼົ່ານັ້ນເນາະ ກໍເຮັດໃຫ້ນະຄອນຫຼວງພະບາງເນາະ ກໍໄດ້ຮັບລາງວັນເນາະ ຈາກອົງການຈັດຕັ້ງສາກົນຕ່າງໆເນາະ ເປັນຕົ້ນແມ່ນເປັນເມືອງສິ່ງແວດລ້ອມຂອງອາຊຽນເນາະ ເປັນເມືອງແຫ່ງການທ່ອງທ່ຽວຂອງໂລກ ນີ້ກໍ 8 ປີຊ້ອນເນາະ. ແລ້ວກໍປີ 2015 ນີ້ກໍແມ່ນພວກເຮົາກໍໄດ້ຮັບລາງວັນເມືອງແຫ່ງການທ່ອງທ່ຽວຂອງໂລກເນາະ ຢູ່ໃນຂັ້ນ ຂັນເງິນເນາະ ອັນນີ້ເນາະ. ອັນນີ້ກະເປັນສິ່ງທີ່ເອກອ້າງທີ່ພວກເຮົາ ທີ່ນະຄອນຫຼວງບາງຂອງພວກເຮົາໄດ້ປົກປັກຮັກສາພັດທະນາຕະຫຼອດມາເນາະ. ສະນັ້ນຫວັງວ່າເນາະ ນະຄອນຫຼວງບາງຂອງພວກເຮົາຈະສືບຕໍ່ເນາະ ນຳເອົາບົດຮຽນຂອງປະເທດໄທເນາະ ທີ່ເປັນບັນດາສະມາຊິກເນາະ ເມືອງແຫ່ງການຮຽນຮູ້ນີ້ເນາະ ເພື່ອເອົາໄປນຳໄປເປັນແຜນງານເນາະ ໂຄງການ ເພື່ອຈະສ້າງເມືອງຫຼວງບາງເນາະ ໃຫ້ກາຍເປັນເມືອງທ່ອງທ່ຽວເນາະ ເມືອງແຫ່ງການຮຽນຮູ້ເນາະ ໃຫ້ບັນລຸຕາມຄາດໝາຍເນາະ. ຂໍຂອບໃຈ. ທ່ານຈະມີຫຍັງບໍ່?